ໄປຕາມຂັ້ນຕອນເນາະ. ໂດຍ. ເພາະວ່າບ່າວຕູນນີ້ມາກ່ອນ. ໂດຍ. ກໍໄດ້ບ່າວລຸງໜວດ ແຕ່ວ່າມັນກໍເປັນຫຼັງດຽວຢູ່ ແຕ່ວ່າມັນເປັນຊ່ວງຫັ້ນນະ. ເພິ່ນ ກໍຖືວ່າເປັນຕອນໜຶ່ງຕ່າງຫາກ. ເພິ່ນບໍ່ໄດ້ລົມບາດດຽວເບິດເລີຍເນາະ. ໂດຍ. ເນາະ. ກໍເລີຍໃຫ້ ເອົາ ສຳລັບຄລິບນີ້ບ່າວຕູນກໍຖືວ່າໄດ້ເຂົ້າມາ ຜົນສະຫຼຸບປີນີ້ ເຂົ້ານາພໍ່ຕູ້ໄດ້ສ່ຳໃດ? ຄລິບນີ້ນີ້ແຫຼະພີ່ນ້ອງເອີຍ 11 ສອບເດີ ປີນີ້ເດີເນາະ ກໍຖືວ່າແລ້ວເສັດສິ້ນແລ້ວເນາະ ປີໜ້າແລ້ວຈັ່ງວ່າກັນພີ່ນ້ອງເອີຍ ເອົາ. ແມ່ນບໍ່ອ້າຍ? ບໍ່ແມ່ນບໍ່? ນັ່ງຄອຍທາງໄດ້ຫັ້ນເນາະ ຫຼາຍມື້ແລ້ວເນາະ. ຈັກມື້ແລ້ວເກາະ? ຈັກມື້ແລ້ວ? ສີ່ມື້. ສີ່ມື້ແລ້ວບໍ່? ໂດຍ. ມາມື້ນີ້ແລ້ວຫວາ? ມາມື້ນີ້ແຫຼະ. ມາແລ້ວແຕ່ຍັງບໍ່ໄດ້ເຂົ້າມາຮອດ. ບໍ່? ໂດຍ. ເຫງົາແລ້ວເນາະ ຜູ້ດຽວເນາະ. ສະບາຍດີອ້າຍ ສະບາຍດີ. ເອົາ ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີກັນຕອນຍາມທ່ຽງໆເດີ ພີ່ນ້ອງເດີ ພົບເຈີກັນເນາະ. ທາງເຂົ້າມາກໍປາດໂທ້ ຝົນມັນຕົກ ຫວ່າງເງິນຊ່ວງ 11 ໂມງຫັ້ນນະອ້າຍ ສົມວ່າພາຍຸເພິ່ນແຈ້ງຢູ່ ກົມອຸຕຸເພິ່ນແຈ້ງຢູ່ ວ່າມັນມີພາຍຸເຂົ້າວ່າຊັ້ນ. ໂອ້ຍເນາະ ແມ່ນອີ່ຫຼີ ວັນທີ 7 ຫາວັນທີ 9 ວ່າຊັ້ນ. ກໍແມ່ນຢູ່ເນາະ. ແມ່ນຢູ່ໃດ໋ ມື້ນີ້ວັນທີ 7 ແລ້ວກໍ 7 ຫຼື 8? 7 ບໍ່ມື້ນີ້? 7 ບໍ່ ຫຼື 6? 7 7 ວັນ 7 ຕົງກັບວັນສຸກພໍດີ ກໍຊິວ່ານີ້ນະເນາະ ກໍແມ່ນຕາມທີ່ເພິ່ນແຈ້ງມາຢູ່ 7 8 9 ວ່າຊັ້ນ. ໂດຍ. ພາຍຸເຂົ້ານະ ແຕ່ບັນຫາວ່າມັນຊິ ເປັນລົມບໍ່ ຫຼືຊິເປັນຝົນເນາະ. ບັນຫາມັນຊິຄ່ອຍຫຼືຊິແຮງເທົ່ານັ້ນຫັ້ນນະ ຕາມທີ່ເພິ່ນແຈ້ງຊັ້ນດອກວ່າ. ເອົາ ກະພໍດີພີ່ນ້ອງເອີຍ ກະມາເບິ່ງກ່ອນ ກົບແລ້ວຮຽບຮ້ອຍບໍ່ ໄມ້ນີ້ກໍໄດ້? ໂດຍ. ເຮັດບັນໄດໄດ້ເນາະ ຕຽມເຮັດບັນໄດໄດ້ເນາະ. ໂດຍ. ເຮັດບັນໄດເຮືອນແມ່ຕູ້ເພິ່ນ. ເອົາ ພີ່ນ້ອງເອີຍ ກໍຖືວ່າໄດ້ແມ່ບັນໄດ ຂັ້ນບັນໄດ. ໂຕນີ້ໄມ້ຫຍັງຊະອ້າຍ ໂຕນີ້ນະ? ເປັນຮາວບັນໄດ ແລ້ວກະໂຄງຫຼັງຄາ. ເຮັດໂຄງຫຼັງຄາບໍ່? ໂດຍ. ເຮັດໂຄງຫຼັງຄາ ໂອ້ ປົກຄຸມ. ໂດຍ. ພໍດີທາງອ້າຍລາວກໍກົບໄມ້ກົບຕອກໄວ້ຖ້າພີ່ນ້ອງເອີຍ. ໄມ້ຫຍັງຊະໂຕນີ້? ໄມ້ ຢ້ານມັນບໍ່ພໍກໍເອົາມາກົບໄວ້ ໄມ້ເກົ່າເພິ່ນ. ໂອ້ ຄືແຕ່ອັນນັ້ນຫັ້ນບໍ່ ເຮືອນຫັ້ນບໍ່? ໂດຍ. ເອົາ ລາວກໍຕຽມກົບໄມ້ກົບຕອກໄວ້ຖ້າພີ່ນ້ອງເອີຍ. ອັນນີ້ກໍເປັນໄມ້ຂັ້ນ ສັ່ງໃຫ້ເພິ່ນຕັດມາແບບຊີ້ເລີຍນີ້ເນາະ ວັດບອກຂະໜາດເລີຍນີ້ເນາະ. ໂດຍ. ຄັກແນ່ເດຊະນີ້. ເອົາ ຕຽມເຮັດບັນໄດພີ່ນ້ອງເອີຍ ເຮືອນຂອງແມ່ຕູ້ນ້ອງກຶເພິ່ນ. ມີແຕ່ວ່າເຮັດຈັ່ງໃດບາດນີ້ ຂຶ້ນທາງທີມງານອ້າຍຂຶ້ນມາແລ້ວ ຈວດໂຕນີ້ກ່ອນເລີຍບໍ່ ເຮັດໃຫ້ມັນແລ້ວຮຽບຮ້ອຍບໍ່ ຫຼືວ່າແນວໃດ? ຈັ່ງວ່າກໍໃຫ້ບ່າວຕູນກັບລຸງໜວດລົມກັນເອງວ່າຊິປ່ອຍທາງໃດກ່ອນ. ຄັນປ່ອຍໂຕນີ້ກໍສາມມື້ ປະມານສາມມື້ ສາມມື້ຫາສີ່ມື້ ມັນຊ້ານຳປູນຫັ້ນແຫຼະ ເຮົາເທປູນແລ້ວກໍຖ້າມັນແຫ້ງມື້ໜຶ່ງສອງມື້. ໂອ້ ໃຊ່ ມັນໄດ້ລໍ. ຄັນໄປບ່າວຕູນກ່ອນກໍຍາວແດ່ 2 ອາທິດ 2 ອາທິດປາຍໆແຫຼະ. ໃຫ້ບ່າວຕູນກັບລຸງໜວດຄຸຍກັນເອົາ ລົມກັນເອົາເອງວ່າຊິປ່ອຍທາງໃດກ່ອນ. ໂຢ ເນາະ ຄຳວ່າຊັ້ນກໍ ດຽວເຮົາຊິລົມເບິ່ງເທົ່ານັ້ນແຫຼະຊະ. ຫາກເພາະວ່າຄືເວົ້າຫັ້ນແຫຼະ ລາຍການເພິ່ນໂຕນີ້ເຂົ້າມານຳຫຼັງເນາະ. ໂດຍ ເພາະວ່າຜູ້ຂ້າກໍບໍ່ຢາກຕັດສິນໃຈຫັ້ນນະ. ກໍໃຫ້ບ່າວຕູນກັບລຸງໜວດລົມກັນເອງ. ໂດຍ ອັນວ່າ ຖ້າວ່າເຮັດຂອງເຮົາແລ້ວຍາວເລີຍຫັ້ນແຫຼະ ອ້າຍກອມນີ້ ຈົນແລ້ວພຸ້ນແຫຼະ. ເພາະວ່າຈົນແລ້ວຈົນທົ່ວພຸ້ນແຫຼະ ແລ້ວຈັ່ງຊິອັນນັ້ນ ຈັ່ງຊິ ເພາະວ່າເຮົາ ໄດ້ກ້າວເຂົ້າມາອີກ. ເຮົາກໍເຮັດຫຍັງເຮົາຕ້ອງໄປຕາມຂັ້ນຕອນເນາະ. ໂດຍ. ເພາະວ່າບ່າວຕູນນີ້ມາກ່ອນ. ໂດຍ. ກໍໄດ້ບ່າວລຸງໜວດ ແຕ່ວ່າມັນກໍເປັນຫຼັງດຽວຢູ່ ແຕ່ວ່າມັນເປັນຊ່ວງຫັ້ນນະ. ເພິ່ນ ກໍຖືວ່າເປັນຕອນໜຶ່ງຕ່າງຫາກ. ເພິ່ນບໍ່ໄດ້ລົມບາດດຽວເບິດເລີຍເນາະ. ໂດຍ. ແລ້ວກໍເລີຍໃຫ້ບ່າວຕູນກັບລຸງໜວດໄປລົມກັນເອົາເອງ ວ່າຊິປ່ອຍທາງໃດກ່ອນ. ນະ ດຽວເນາະ ຄຳຊິເວົ້າແລ້ວກໍ ບັນໄດ ຫຼືວ່າເຮືອນພັກເຮືອນເຊົ່າຂອງທາງແມ່ຕູ້ນີ້ ກໍຄືວ່າພໍໄດ້ໃຊ້ໄດ້ຂຶ້ນຢູ່ ກໍມີແຕ່ວ່າຢາກ ຄຳວ່າຊັ້ນ ໃນເມື່ອຂຶ້ນມາຄົບແລ້ວກໍພຸ້ນແຫຼະ ຢາກໃຫ້ໄປເຮັດເຮືອນແມ່ຕູ້ຫັ້ນແຫຼະ. ໂດຍ. ເພາະວ່າໜ້າໜາວກໍຊິມາຮອດເດ້. ໂດຍ. ພໍແຮງເດ້ນັ້ນນະ. ໂດຍ. ຫັ້ນນະ ກໍຊິວ່າເຂົ້າມາແລ້ວແມ່ນຢາກໃຫ້ໄປຈວດພຸ້ນກ່ອນ. ໂດຍ. ເພາະວ່າໂຕບັນໄດນີ້ ລາວກໍພໍໄດ້ຂຶ້ນຢູ່ເດ້ ໄດ້ໃຊ້ໄດ້ສອຍຢູ່. ໂດຍ. ແຕ່ຖືວ່າແລ້ວໄດ້ເດ້ນີ້ພີ່ນ້ອງເອີຍເນາະ. ເຮືອນແມ່ຕູ້ລາວນີ້ກໍໄດ້ ບັນໄດນີ້ກໍລາວເຮັດຊຸດນັ້ນ ໂຕທາງອ້າຍບໍ່ເຮັດ? ບໍ່. ບໍ່ແມ່ນເນາະ ໂຕພຸ້ນ ໂຕລາວເຮັດຕອນໂຕໄມ້ເຫຼືອຈາກເຮືອນນ້ອງພອນພຸ້ນ ລາວມາເຮັດນະ. ຫາກແຕ່ວ່າຕາມຈັບບັດຄິວນີ້ກໍ ກັບບ່າວຕູນແຫຼະ. ແມ່ນເຮົາແຫຼະເນາະ. ໂດຍ ຄັນວ່າລຸງໜວດບໍ່ວ່າຈັ່ງໃດກໍແມ່ນວ່າ ແມ່ນບ່າວຕູນ ແມ່ນໄປບ່າວຕູນແຫຼະ. ຈັ່ງວ່າຊິກັບເຂົ້າມານີ້. ທີ່ຜູ້ຂ້າກໍ ທີ່ລຸງອາດກົບໄວ້ນີ້ກໍກົບໄວ້ຊື່ ໆ ກົບໄວ້ ເພາະວ່າລຸງອາດຖ້າຊ່າງຊຸດຊ່າງມາເດ້. ຖ້າຊື່ໆ. ຄັນວ່າເລື່ອງເຮັດກໍຕ້ອງໄປບ່າວຕູນ ແລ້ວກໍຖ້າບ່າວຕູນວ່າ ເອົາ ເຮັດໃຫ້ເພິ່ນໃຫ້ມັນແລ້ວກ່ອນ ກໍອັນນັ້ນກໍແລ້ວແຕ່ບ່າວຕູນສັ່ງ. ນະ. ເພາະວ່າຄືວ່າແຫຼະເນາະ ຖ້າສົມມຸດວ່າເຂົ້າປຶບ ແລ້ວກໍຍາວປັບ ມາເຮັດນີ້ປຶບ ບໍ່ແນ່ ເຮົາອາດຊິໄດ້ຫາທາງອ້າຍເລີຍ ເຮັດຮ້ານຄ້າຂອງນ້ອງກຶ. ໂດຍ. ຊິເຮັດໃຫ້ເທົ່າໃດ ລາຄາສ່ຳໃດ ດຽວຄ່ອຍລົມກັນພີ່ນ້ອງ. ໂດຍ ເນາະ. ໂດຍ. ເພາະວ່າງົບຢູ່ນຳເຮົານີ້ກະຄືເວົ້າຫັ້ນແຫຼະ ຢູ່ນຳບ່າວຕູນກະຄືຮູ້ແຫຼະພີ່ນ້ອງເອີຍ ມັນກະມີແຕ່ບໍ່ຫຼາຍທີ່ຜູ້ຫຼັກຜູ້ໃຫຍ່ເພິ່ນ ຫຼາຍໆທ່ານຊ່ອຍກັນເຂົ້າມາ ແລ້ວກະບ່າວຕູນກະເກັບລວບລວມໄວ້ໃຫ້ນ້ອງເພິ່ນ ກະຄືຮູ້ຫັ້ນແຫຼະພີ່ນ້ອງ ທີແລກວ່າຊິເອົາງົບຈຳນວນນີ້ທີ່ເກັບໄວ້ໃຫ້ແລ້ວ ໄວ້ຊື້ເຄື່ອງຊື້ຂອງທີ່ຈະຂາຍນ້ຳປັ່ນເພິ່ນນີ້ແຫຼະ. ບ່າວຕູນໄວ້ຊື້ພວກເຄື່ອງປັ່ນເຄື່ອງຫຍັງ ແລ້ວບັດນີ້ພໍທາງພະອາຈານມາແຕ່ທາງຝັ່ງໄທ ແລ້ວບັດນີ້ເພິ່ນໄດ້ຊື້ມາຝາກ ຊື້ໃຫ້ແລ້ວ ກະຖືວ່າຫຼຸດໄປໃນສ່ວນນັ້ນຫັ້ນນະພີ່ນ້ອງ. ແລ້ວພໍບ່າວຕູນຄິດໄປຄິດມາແລ້ວກະເລີຍວ່າ ເອົ້າ ຖ້າຈັ່ງຊັ້ນແລ້ວກະເລີຍວ່າຊິເອົາງົບສ່ວນນີ້ລະເຮັດຮ້ານຄ້າໃຫ້ນ້ອງເພິ່ນຫັ້ນນະ. ໂດຍ ມັນກະມີຢູ່ 7 ລ້ານປາຍ ແຕ່ບໍ່ຮູ້ວ່າມັນຊິພໍບໍ່ ຫຼືວ່າຈັ່ງໃດ ຄ່າຈ້າງທາງອ້າຍລາວຊິເອົາສ່ຳໃດ ດຽວບ່າວຕູນຄ່ອຍປຶກສາ ດຽວຄ່ອຍລົມກັນອີກເທື່ອໜຶ່ງເຮົາເນາະ. ໂດຍ ໂດຍ. ມີແຕ່ວ່າເອົາໃຫ້ມັນເປັນຕາມຂັ້ນຕອນ ຂັ້ນຕອນໄປກ່ອນ. ໂດຍ ແລ້ວໂຕນັ້ນປຶບ ມາເຮັດໂຕນີ້ແລ້ວປຶບ ເຮັດປຶບ ນີ້ກະແມ່ນຈົບຫັ້ນນະ. ໂດຍ. ກໍຊິວ່ານີ້ ນີ້ແຫຼະພີ່ນ້ອງ ບ່າວຕູນຍັງຄິດຢູ່ ວາງແຜນຢູ່ຫັ້ນນະ ວ່າມັນຊິໃຊ້ຈ່າຍສ່ຳໃດຫັ້ນນະ ເພາະວ່າເຮັດກະບໍ່ໄດ້ໃຫຍ່ດອກ ເຮົາກະເອົາຕາມທີ່ເຮົາ ງົບເຮົາມີ. ໂດຍ. ເຮັດຄືເຮົາເຮັດ ເຮົາຄືເຮົາເຫັນຕາມຮ້ານທົ່ວໄປທີ່ເພິ່ນເຮັດຂາຍຮ້ານນ້ຳປັ່ນຫັ້ນນະ ມີປະຕູເປີດປິດປັບເດີ ນັ້ນແຫຼະ ຄືແຖວບ້ານເຮົາຫັ້ນແຫຼະ ຄືເຫັນນັ້ນແຫຼະ ຮ້ານນ້ຳປົງນ້ຳປັ່ນ ເພິ່ນຂາຍເຄື່ອງຂາຍຂອງນະ ແບບຊັ້ນລະ. ດຽວຊິເອົາຮູບໃຫ້ເບິ່ງກໍໄດ້. ໂດຍ. ດຽວຈັ່ງຄຸຍກັນອີກເທື່ອໜຶ່ງ. ໂດຍ ເນາະ ໃຫ້ມັນແລ້ວໄປທີລະຂັ້ນຕອນ. ແລ້ວທີລະຂັ້ນຕອນກ່ອນ. ໂດຍ. ນະ ພໍດີ ທີແນ່ກໍບ່າວຕູນກັບລຸງໜວດກໍລົມກັນເລີຍເດີມື້ນີ້ເດີ. ໄດ້ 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 ໄດ້. ມັນໄດ້ລົງມືແລ້ວໃດ໋. ໂດຍ. ຄັນວ່າປ່ອຍທາງນີ້ກ່ອນກໍເຮັດທາງນີ້ກ່ອນ ຄັນວ່າໄປທາງນັ້ນກ່ອນກໍໄປທາງນັ້ນກ່ອນ ມື້ນີ້ລົມກັນໂລດ. ພໍດີທາງບ່າວຕູນກໍ ມັນກໍຄືເວົ້າແຫຼະພີ່ນ້ອງເອີຍ ໄດ້ຕຽມໄມ້ຕຽມຕອກມາຫຍັງມາ ແລ້ວກໍດົນເຕີບແຫຼະ ແລ້ວບັດນີ້ໃນລະຫວ່າງຊ່ວງລໍເຮັດປ່ຽນຜົງປ່ຽນຝາເຮືອນແມ່ຕູ້ນີ້ແຫຼະຫັ້ນນະ ບັດພໍມັນແລ້ວແລ້ວ ບ່າວຕູນກໍເລີຍວ່າ ເອົາ ຢາກໃຫ້ໄປຕໍ່ພຸ້ນເລີຍຫັ້ນນະ ເພາະວ່າບັນໄດນີ້ທາງລຸງໜວດຫາກະລົມນຳຫຼັງເນາະ. ໂດຍ. ມັນ ຖ້າວ່າລາວລົມແຕ່ແລກໆເລີຍນັ້ນ ກະທາງບ່າວຕູນກໍຊິເຮັດແລ້ວພຸ້ນລະ ແລ້ວຈັ່ງຄ່ອຍເຄື່ອນຫັ້ນນະ. ໂດຍ ໂດຍ. ກໍຊິວ່ານີ້ ມີແຕ່ວ່າດຽວເຂົ້າມາພໍ້ແລ້ວ ບ່າວຕູນຊິຖາມເບິ່ງທາງລຸງໜວດນຳ. ໂດຍ ກໍຖືວ່ານີ້ມາໃຫ້ ຖ້າວ່າຕົກລົງກັນແລ້ວກໍແມ່ນອ້າຍກໍໄປລຸຍພຸ້ນເດ້. ໂດຍ ນະ ແລ້ວຈັດຕຽມໄວ້ໃຫ້. ໂດຍ ເລື່ອງຟືນເລື່ອງໄຟ ບ່າວຕູນໄດ້ລົມໄດ້ເຄຍເປັນຫຍັງໄວ້ຮຽບຮ້ອຍແລ້ວພີ່ນ້ອງ ມີແຕ່ວ່າເຮົາພ້ອມແລ້ວແມ່ນຕໍ່ສາຍໄຟຈວດໂລດ. ໂດຍ ເພາະວ່າເງິນບ່າວຕູນໄດ້ເອົາຝາກອ້າຍບຸນມີເອົາໄປໃຫ້ແລ້ວ 200,000 ທາງພໍ່ຕູ້ລາວກໍບໍ່ໄດ້ວ່າຈັ່ງໃດເນາະ ກໍຕ່າງຊ່ອຍໆກັນລາວວ່າ ຄືຮູ້ນະພີ່ນ້ອງເອີຍ ຂໍນຳນີ້ແຫຼະພໍ່ເອີຍ ວ່າຊັ້ນ ຢາກຫາທາງເຮັດເຮືອນໃຫ້ຫັ້ນແຫຼະວ່າຊັ້ນ ຄືເຫັນແລ້ວ ໂອ້ຍ ທາງແມ່ຕູ້ລາວກໍໄດ້ ວ່າລາວເປັນແນວນັ້ນນັ້ນ ລາວຮູ້ເບິດໃດພີ່ນ້ອງເອີຍ ຈັກເບິດ ແຄ່ວ່າບາງ ຂະໜາດວ່າຄົນເຮົາປົກກະຕິແທ້ໆ ກໍຍັງບາງເທື່ອຢາກເວົ້າ ສື່ສານກັບເຮົາເນາະ ແບບວ່າຢ້ານເພິ່ນເວົ້າ ຢ້ານບໍ່ຈັກຄຳລາວຫັ້ນນະ. ໂດຍ ວ່າເຮົາຖາມແຕ່ລະເທື່ອແມ່ນຫຍັງ ລາວກໍຕອບມາໄດ້ປົກກະຕິເດ້ ແມ່ຕູ້ລາວກໍໄດ້ ຫາກຮູ້ສຶກວ່າດີຂຶ້ນຫຼາຍເດ້ ຫຼັງຈາກທີ່ທາງເຮົາໄດ້ເຂົ້າໄປຫາລາວລຸໆນະ. ໂດຍ ມີຜູ້ປາກຜູ້ເວົ້ານຳເນາະ. ແມ່ນ ມີຜູ້ປາກຜູ້ເວົ້າຜູ້ແອ່ນນຳນະ. ໂດຍ ຮູ້ສຶກວ່າດີຫຼາຍ ແລ້ວກໍເລີ່ມລ່າເລີງຂຶ້ນ ແລ້ວກໍມີຄວາມອົບອຸ່ນຫັ້ນນະອ້າຍ ກໍຊິວ່ານີ້ເນາະ ໜາວແຫຼະ ເຢັນຈ່ອຍໆ. ມື້ຄືນນີ້ລົມແຮງເດ້ພໍ່ຕູ້. ບໍ່? ລົມແຮງມື້ຄືນ. ພາຍຸແລ້ວຊະ. ພາຍຸຝົນມື້ເຊົ້ານີ້ນະ ມື້ເຊົ້ານີ້ກໍຕົກຢູ່ ຕອນນັ້ນແຫຼະ ສະແດງວ່າທາງນີ້ນີ້ຊິບໍ່ແຮງປານໃດນີ້ນະ. ຝົນຫັ້ນບໍ່ແຮງ ແຕ່ລົມແຮງມື້ຄືນ. ທາງເຂົ້າມານະພີ່ນ້ອງເອີຍ ໂອ້ຍ ເປື້ອນແທ້ເປື້ອນປາ ຄືເຮົາເວົ້າຫັ້ນແຫຼະ ຊ່ວງປະມານ 10 ໂມງຫາ 11 ໂມງ ມັນຝົນນະ ນ້ຳລົງວ່າຊັ້ນ ປາດໂທ້. ຍັງດີແຕ່ວ່າເຂົ້າມານີ້ມັນບໍ່ຕົກ. ທາງນ້ອງເພິ່ນອອກໄປນັ້ນບໍ່? ອອກໄປນອກບໍ່? ອອກໄປນອກ ອອກໄປເອົາຫີນຊາຍ. ອອກໄປເອົາຫີນແຮ່ຫີນຊາຍ. ໂດຍ ມາຕຽມໄວ້ໄດ້ແລ້ວເນາະ. ແມ່ຕູ້ບໍ່ຢູ່ຫັ້ນນະ? ຢູ່ຫັ້ນນະ ແມ່ຕູ້ນັ່ງ. ເບິ່ງ ຈະໄປຫາທາງແມ່ຕູ້ລາວກ່ອນ ລາວເຮັດຫຍັງອັນນັ້ນເນາະ? ນັ່ງແຕ່ໝອບ. ໃສ? ແມ່ນ້ອງພັນກໍຢູ່. ໂອ້ ເດ້ ພໍ່ຕູ້ກໍມາພໍດີ. ເອົາຫຼານເອົາເຫຼນມາທາງໃດເດ້ບາດນີ້ເນາະ? ຍິ້ມເປີ້ຍໂລດ ມາແຕ່ທາງໃດ? ຮະ? ພາເຫຼນຫາເລາະຫຼິ້ນບໍ່? ແລ້ວແລ້ວບໍ່ຕູ້ປັ່ນເຂົ້ານະ? ເອົ້າ ປັ່ນຍາມໃດນະ? ມື້ເຊົ້ານີ້ ຝົນບໍ່ຕົກຫ້ຳບໍ່? ໂອ້ຍ ເນາະ ໄດ້ຈັກສອບ? ໄດ້ 10 ໄດ້ 10 ສອບ. 10 ສອບ. ເຈົ້າເວົ້າມື້ວານນີ້ ກະວ່າຊິໄດ້ເທົ່າໃດເກາະ? ເຈົ້າ ຫົກສອບ. ປະມານຫ້າຫົກສອບ. ລະຫວ່າງປີນີ້ກັບປີກາຍນີ້ ໂຕໃດໄດ້ຫຼາຍກວ່າກັນ? ປີກາຍນີ້ 16. ປີກາຍນີ້ 16. 16 ສອບ. ປີນີ້ໄດ້ 10. ປີນີ້ 10. 10 ເຕັມເລີຍບໍ່? ເຕັມ 11. ໂອ້ ແມ່ນບໍ່ ອັນນັ້ນນະ? ແມ່ນ. ຍັງອັນຜ້າຄຸມໄວ້ຫັ້ນໃດ? ເຈົ້າ. ເບິ່ງດູຫາຕູ້ ຈະວ່າໜູເຈາະແລ້ວບໍ່ຈັກ ເບິ່ງດູຫັ້ນ ລົດເພິ່ນມາປັ່ນຕິ. ແຕ່ຍັງບໍ່ທັນໄດ້ເອົາຂຶ້ນ ຍັງບໍ່ທັນໄດ້ເອົາຂຶ້ນເລົ້າຕິຕູ້? ໂອ້ 11 11 ສອບ. ສອງ ສີ່ ຫົກ ແປດ 10 11 11 ສອບ. ປີທີ່ແລ້ວນີ້ໄດ້ 16 ສອບບໍ່? 16 ສອບ. ອັນນີ້ນັ້ນ ທາງມາພີ້ ອັນລະ ສຳບາຍດີພີ່ນ້ອງແດ່ເດີ. ໂອ້ຍ ໜຸ່ມຫຼໍ່ນີ້ ມາພີ້ ມາພີ້ ອັນລະເວົ້າຫານີ້ ອັນວ່າພໍ່ຕູ້ ອັນ ໃຫ້ແບບໃດອັນນີ້ ເພິ່ນມາປັ່ນນະ ເອົາເງິນໃຫ້ບໍ່ ຫຼືວ່າເອົາເຂົ້າໃຫ້? ເອົາເງິນ. ເອົາເງິນ. ສອບໜຶ່ງເທົ່າໃດເກາະ? 15. ສອບໜຶ່ງ 15. 15,000. ສອງສອບ 30 ສີ່ສອບ 60 ແປດສອບ 120,000. 120,000 ບວກ 60 ເປັນເທົ່າໃດ? 165,000 165,000. ເຈົ້າ ແມ່ນບໍ່ຕຸ? ສອງສອບ 30 ສີ່ສອບ 60 10 ສອບໄປ 15,000 ແປດສອບ 120,000 ເນາະ ກໍເລີຍເອົາເງິນໃຫ້ ເອົາເງິນໃຫ້. ຖ້າວ່າເພິ່ນເອົາເຂົ້ານີ້ 20 ສອບ ເພິ່ນເອົາຢູ່ນຳສອບໜຶ່ງ. ແມ່ນ. ໂອ້ ອັນນີ້ມັນບໍ່ຮອດ 20 ເດ້ພີ່ນ້ອງ. ບໍ່ຮອດ 20. ມັນໄດ້ຢູ່ 11 ສອບ ແຕ່ວ່າຖ້າວ່າລຸ້ນຫຍິບປາກນະ ຄືຢູ່ທາງບ້ານນັ້ນ ແບບເຕັມເລີຍນະຕຸ ແບບວ່າລຸ້ນຫຍິບປາກແບບບໍ່ໄດ້ມັດແນວນີ້ນະ. ມັດ ອັນນີ້ມັດ. ອັນນັ້ນນະສຸດໆດີເດ້ພີ່ນ້ອງ ຢູ່ໃນບ້ານນະ. ເອົາ ກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ ປີນີ້ ໄດ້ກະບໍ່ເຕັມເມັດເຕັມໜ່ວຍປານໃດ. ບໍ່ເຕັມເລີຍ. ໝູກິນເບິດແລ້ວເນາະ. ໝູກິນເບິດເຄິ່ງໜຶ່ງ. ໝູກິນເບິດເຄິ່ງໜຶ່ງ ເດ ທັງໝູທັງໄກ່ນຳແດ່. ທັງໝູທັງໄກ່ເລີຍ. ຄົບເບິດເລີຍ. ບໍ່ ຖ້າວ່າມັນບໍ່ເສຍຢູ່ນຳຫັ້ນກະຊິໄດ້ຫຼາຍກວ່ານີ້ຢູ່ພີ່ນ້ອງເອີຍ. ມັນພັດ ໄດ້ຢູ່ 20 ເນາະ. ເຈົ້າ ບັດມັນພັດເສຍຢູ່ໝ່ອງນັ້ນແຫຼະ ໝູມັນລົງ ແລ້ວກະມັນລົ້ມ ມັນຫຍັງສາລະພັດແຫຼະພີ່ນ້ອງເອີຍ ມັນນາຕີນບ້ານຄືເວົ້າຫັ້ນແຫຼະ ຍາກແດ່. ເຮັດບໍ່ແພ້ນຳຫົວນີ້. ແມ່ນ ແມ່ນ ແລ້ວບັດນີ້ແຫຼະ ຊິເອົາຂຶ້ນເລົ້າມື້ໃດຊັ້ນ? ເອົາຂຶ້ນມື້ນີ້ແລ້ວ. ຖ້າລູກມາແຕ່ພະລານ. ຖ້າອັນພໍ່ນ້ອງພັນ. ເຈົ້າ. ມາແຕ່ພະລານ. ມາແຕ່ພະລານ. ຢ້ານວ່າຫາມື້ຫາວັນແລ້ວ. ບໍ່. ແລ້ວແລ້ວເອົາຂຶ້ນລົດຕິ. ແລ້ວແລ້ວກໍຂຶ້ນ. 11 ສອບ ກະວ່າຊິໄດ້ຈັກເດືອນນີ້ຕຸ? ບໍ່ຮູ້. ບໍ່ຮູ້ເນາະ. ມັນກະຄືເວົ້າແຫຼະ 11 ສອບເຂົ້າເປືອກນີ້ກະ ໄປຊີນີ້ພີ່ນ້ອງເອີຍ ສອງສອບ ສອງສອບເຂົ້າເປືອກນີ້ ກະຍັງບໍ່ຢາກໄດ້ຊ້ຳ ອັນ ບໍ່ໄດ້ ບໍ່ເຕັມສອບ. ກະສອບໜຶ່ງເຂົ້າສານນະ ບໍ່ໄດ້ເດ້. ບໍ່ເຕັມ. ເນາະຕູ້ເນາະ. ເນາະ. ສອງສອບເຂົ້າເປືອກນີ້ ເອົາໄປແລ້ວກໍຊິປະມານ ໄດ້ ປະມານນີ້ ເລີຍເຄິ່ງຂຶ້ນມາໜ້ອຍໜຶ່ງຫັ້ນນະ ຊິໄດ້ຢູ່ໂຕນີ້ ແຕ່ວ່າໃຫ້ເຕັມນະບໍ່ໄດ້. ບໍ່ໄດ້. ນອກຈາກວ່າສາມສອບເນາະ ສາມສອບຂຶ້ນໄປແຫຼະ. ສາມສອບແລ້ວ ຊິໄດ້ຕໍ່ເຂົ້າສານສອບໜຶ່ງ. ສອບປາຍ. ຢູ່ສອບປາຍ ເນາະ. ເບິ່ງ ຊິໄລ່ໃຫ້ຄ່າວໆເບິ່ງພີ່ນ້ອງເອີຍ. ອັນນີ້ບໍ່ຕູນເລົ່າໄວ້ຊື່ເດີ ສາມສອບເຂົ້າເປືອກ ຊິໄດ້ຢູ່ກະສອບເຂົ້າສານປະມານສອບໜຶ່ງເນາະ ນ້ອຍໆເນາະ ຫົກສອບນີ້ຊິໄດ້ຢູ່ປະມານສອງກະສອບນີ້ແຫຼະ ເປັນເຂົ້າສານ ຕີໄປປະມານສາມສີ່ກະສອບນະ ເຂົ້າ ຖ້າວ່າເປັນເຂົ້າສານນີ້. ເປັນເຂົ້າສານນີ້ ໄດ້ຢູ່ 3 ເດືອນ. ສາມສອບ ໄດ້ຢູ່ເດືອນໜຶ່ງ. ໂດຍ. ອັນນີ້ 3 ເດືອນ 3 ເດືອນປາຍພຸ້ນນະ. ຊີ້ແຫຼະພີ່ນ້ອງເອີຍເນາະ ນາຄືມັນຄືເຫັນນັ້ນແຫຼະ ແລະເຂົ້າໄຮ່ເດ້ ສະຕູ້ໄດ້ຈັກເປົາ? ເຂົ້າໄຮ່ໄດ້ສອງສອບ. ເຂົ້າໄຮ່ໄດ້ສອງສອບ ພໍໄດ້ເຂົ້າປູກເນາະ. ໄດ້ແຍກເຂົ້າປູກໄວ້ແລ້ວບໍ່ນີ້? ບໍ່. ບໍ່ໄດ້ແຍກບໍ່? ນຳກັນເລີຍ. ຮະ? ນຳກັນເລີຍ. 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 ອໍ ຫັກເຂົ້າປູກອອກນີ້ກໍເບິດອີກແລ້ວນີ້ເນາະ. ປູກກໍບໍ່ຮອດສອບດອກ. ບໍ່? ບໍ່ຮອດ. ຢ້ານວ່າມັນໜ້າຈະໄດ້ແບ່ງສອບໜຶ່ງເຕັມໆມາແລ້ວພີ່ນ້ອງ. ທັງສີ່ອັນບໍ່ໝົດ. ຮະ? ທັງສີ່ບໍ່ໝົດ ເຮົາສັກ. ໂອ້ ສັກເປັນກາງ. ສັກປູກຫັ້ນບໍ່? ເຈົ້າ. ທັງສີ່ໜຶ່ງນະບໍ່ເບິດ. ບໍ່ໝົດ. ປະມານເຄິ່ງສອບເນາະ. ປະມານນັ້ນ ວ່າມັນບໍ່ໄດ້ກວ້າງເດ້ພີ່ນ້ອງເດ້ ກໍຊິວ່ານະ ມັນບໍ່ໄດ້ຫຼາຍປານໃດເດ້ ມັນລົດຍາກກະແທ້. ເອົາໝົດອັນນີ້ເປັນໄຮ່ນາໝົດ ໄດ້ຢູ່ລະຫວ່າງ 20 ປາຍ. ຮຽບຮ້ອຍພີ່ນ້ອງເອີຍ ປີນີ້ຖືວ່າເກັບກ່ຽວແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ໄດ້ຢູ່ 11 ກະສອບ ລາວກໍໄດ້ ເຫຼືອຈາກໝູກິນໄກ່ກິນ ໄດ້ຢູ່ປະມານນີ້ ແຕ່ບໍ່ຮູ້ວ່າຊິກຸ້ມຮອດໃສແຫຼະ. ທາງອັນນີ້ເປັນເຂົ້າຂອງພໍ່ຕູ້ນ້ອງກຶນີ້ ແລະຂອງນາແມ່ນ້ອງກຶຫັ້ນໄດ້ຢູ່ຫ້າສອບວ່າຊັ້ນ. ຈັກຊິວ່າຈັ່ງໃດເນາະ. ເອົາ ຫຼາຍຜູ້ຫຼາຍຄົນເພິ່ນກໍ ໂອ້ຍ ຄອມເມັນມາຫາທາງບ່າວຕູນຢູ່. ແມ່ຈະກິນນຳລູກບໍ່ໄດ້ ລູກຈະກິນນຳແມ່ກໍບໍ່ໄດ້. ມັນກໍຕ່າງຄົນຕ່າງບໍ່ມີເນາະ. ເຈົ້າ. ມັນໄດ້ກໍບໍ່ພໍຊິຫຼາຍພີ່ນ້ອງເອີຍ ຄືເວົ້າຫັ້ນແຫຼະ. ເອົາ ແລ້ວກໍລຸ້ນເບິ່ງນຳກັນພີ່ນ້ອງເອີຍ. ເບິ່ງກ່ອນເນາະ ພໍດີທາງລຸງເຮີມກໍໄດ້ລົງມາເປັນທີ່ຮຽບຮ້ອຍແລ້ວ ແລ້ວກໍໄດ້ລົມໄດ້ຫຍັງ ແລ້ວກໍປຶກສາຫາລືກັນຢູ່ ເລື່ອງວ່າຈະເປັນໄປໄດ້ບໍ່ ຖ້າສົມມຸດວ່າທາງຜູ້ໃຫຍ່ທາງລຸງເຮີມເພິ່ນປ່ຽນໃຈ ເອົາງົບສ່ວນນັ້ນໄປປັບດິນ ປັບນາ ປັບໄຮ່ຂອງນານ້ອງພອນ ນ້ອງກຶນະ ເຮັດໃຫ້ເປັນໄຮ່ນາ. ວ່າຊິ ທາງຜູ້ໃຫຍ່ ທາງລຸງເຮີມ ທາງອ້າຍຮັກລາວນີ້ຊິໂອເຄບໍ່ຫັ້ນນະພີ່ນ້ອງເອີຍ. ປ່ຽນຈາກເຮັດເຮືອນຄົວແລະຫ້ອງນ້ຳ ແລະເອົາໄປປັບດິນນາ ເຮັດເປັນໄຮ່ເປັນຄັນ. ບ່າວຕູນກໍຄິດວ່າ ຖາມວ່າສຳຄັນບໍ່ ກໍສຳຄັນຢູ່ດອກ ຫ້ອງນ້ຳແລະເຮືອນຄົວນີ້ ແຕ່ວ່າເຮົາກໍ ຖ້າໂຕນັ້ນແຫຼະສຳຄັນກວ່າ ເພາະວ່າ ເບິ່ງກ້ອງໃຫ້ລະບ່າວໄວ້ເດີ ເພາະວ່າໂຕນັ້ນນະ ມັນອັນນັ້ນ ສຳຄັນແບບຫຼາຍຊີວິດເລີຍແຫຼະ. ສຳຄັນອີ່ຫຼີ. ບໍ່ແພ້ໄຮ່ນາແລ້ວ ເນາະ. ເຈົ້າ. ໄດ້ກິນໄດ້ເຂົ້າໄດ້ນ້ຳເນາະຕຸເນາະ. ເຈົ້າ ໄດ້ເຂົ້າແລ້ວກໍພໍຢູ່ພໍກິນ. ຖ້າວ່າເຮັດຄັກໆນີ້ ເຮັດລັນອອກເປັນໄຮ່ເປັນຄັນ ມີນ້ຳມີໃນຂັງເກັບເຈືອນີ້ ພໍ່ຕູ້ຄິດວ່າຊິໄດ້ເທົ່າໃດນະ? ດິນອັນນັ້ນ ເຮັກຕາປາຍ. ເຮັກຕາປາຍພຸ້ນ. ອໍ ບໍ່ແມ່ນໜ້ອຍພີ່ນ້ອງເອີຍ ເຮັດປີໜຶ່ງນີ້ ຖ້າເຂົ້າມັນງາມນີ້ ບໍ່ຫຼຸດກວ່າ 50 60 70 ນີ້ ປາດໂທ້ ກຸ້ມ ບ່າວຕູນວ່າ. ກຸ້ມ. ເນາະ. ກຸ້ມ. ເຫັນດີນຳຢູ່ໃດ໋ ເຮົາກໍໄດ້ ຖ້າສົມມຸດວ່າເພິ່ນ ທາງຜູ້ໃຫຍ່ ທາງລຸງເຮີມລາວ ແບບວ່າປ່ຽນໃຈເອົາໂຕນີ້ໄປປັບພຸ້ນ ເຮົານັ້ນເຫັນດີນຳ. ເຈົ້າ. ເພາະວ່າຫຍັງວ່າຕິ ພີ່ນ້ອງເອີຍ ກໍຢາກໃຫ້ເພິ່ນໄດ້ເຂົ້າໄດ້ນ້ຳ ໂຕນີ້ແຫຼະສຳຄັນເລີຍ ປັດໄຈຫຼັກໆ ຫາເງິນມາໄດ້ກໍຊື້ເຂົ້າເນາະ ໂຕເນາະ. ເຈົ້າ. ອັນນີ້ສົມມຸດເຮົາມີເຂົ້າມີນ້ຳແລ້ວນີ້ ກຸ້ມຢູ່ກຸ້ມກິນແລ້ວ ເງິນເຮົາຫາມາໄດ້ ເຮົາກໍໄປເຮັດຢ່າງອື່ນເນາະ. ແມ່ນ. ເອົາ ດຽວເບິ່ງນຳກັນພີ່ນ້ອງເອີຍ ແລ້ວຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ພໍດີຫຼາຍຜູ້ຫຼາຍຄົນເພິ່ນກໍເຫັນດີນຳຢູ່ ໂຕນີ້ກໍໄດ້ ຖືວ່າແນວໂນ້ມຫາງສຽງດຽວກັນກັນຫຼາຍ ເຫັນດີນຳ ຕົງທີ່ວ່າໄປປັບດິນໄຮ່ດິນນາ. ພີ່ນ້ອງເພິ່ນກໍຖາມເຂົ້າມາຢູ່ ບ່າວຕູນເອີຍ ວ່າຊັ້ນ ຍາມໃດຊິໃຫ້ເພິ່ນໄປປັບດິນໄຮ່ດິນນາ ໃຫ້ເປັນໄຮ່ເປັນຄັນ ນ້ຳຈັ່ງຊິໄດ້ຢູ່ ວ່າຊັ້ນເນາະ. ເອົາ ດຽວລໍລຸ້ນເບິ່ງນຳກັນວ່າຊິໄດ້ຄຳຕອບແບບໃດເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍຖືວ່າໄດ້ເຂົ້າມາຜົນສະຫຼຸບປີນີ້ ເຂົ້ານາພໍ່ຕູ້ໄດ້ສ່ຳໃດ ຄລິບນີ້ນີ້ແຫຼະພີ່ນ້ອງເອີຍ 11 ສອບເດີ ປີນີ້ເດີເນາະ ກໍຖືວ່າແລ້ວເສັດສິ້ນແລ້ວເນາະ ປີໜ້າແລ້ວຈັ່ງວ່າກັນພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ເຈີກັນຄລິບໜ້າພີ່ນ້ອງ ສຳບາຍດີເດີພີ່ນ້ອງເດີ.